ເຈົ້າເຄີຍຝັນຢາກເດີນທາງໄປຍັງຈຸດໝາຍປາຍທາງໃນຝັນເຫຼົ່ານີ້ບໍ່? ແທ້ຈິງແລ້ວ, ຖ້າທ່ານຍັງບໍ່ທັນໄດ້ເຮັດມັນເທື່ອ, ມັນອາດຈະຍ້ອນສອງເຫດຜົນຄື ເວລາ, ເງິນ ຫຼື ບາງຄັ້ງທັງສອງຢ່າງ. ຈະເປັນແນວໃດຖ້າມື້ນີ້ຂ້ອຍໄດ້ສະແດງວິທີງ່າຍທີ່ຈະເຮັດໃຫ້ຄວາມຝັນນັ້ນກາຍເປັນຈິງໃຫ້ເຈົ້າເຫັນ? ຢູ່ກັບຂ້ອຍ. ຂ້ອຍຄິດວ່າ, ຄືກັນກັບຄົນອື່ນຫຼາຍຄົນ, ເຈົ້າຝັນຢາກເດີນທາງຫຼາຍຂຶ້ນ ແລະ ສຳຫຼວດວັດທະນະທຳໃໝ່. ບາງທີເຈົ້າອາດຈະເບື່ອກັບການຈະລາຈອນຕິດຂັດໃນຕອນເຊົ້າ, ການຂາດອິດສະຫຼະພາບ ແລະ ຄວາມອຸກອັ່ງທີ່ຕ້ອງເລື່ອນຄວາມຝັນຂອງເຈົ້າອອກໄປຢູ່ເລື້ອຍ. ຂ້ອຍເຄີຍຢູ່ໃນສະຖານະການນັ້ນມາກ່ອນ. ຂ້ອຍຊື່ເມຈິ. ຂ້ອຍອາຍຸ 29 ປີ ແລະ ແຕ່ງງານແລ້ວ. ເມື່ອ 10 ປີກ່ອນ ຂ້ອຍໄດ້ເປັນພໍ່. ຂ້ອຍມີຄວາມຝັນຫຼາຍຢ່າງຄື ການເດີນທາງ, ການຮຽນຮູ້ ແລະ ການດຳລົງຊີວິດທີ່ແຕກຕ່າງ. ແຕ່ຄວາມເປັນຈິງແລ້ວແມ່ນຊີວິດປະຈຳວັນທີ່ຊຸດໂຊມ. ວຽກຫຼາຍເກີນໄປ, ອິດສະຫຼະພາບໜ້ອຍເກີນໄປ ແລະ ຄວາມຮູ້ສຶກວ່າສົມຄວນໄດ້ຮັບຫຼາຍກວ່າໂດຍທີ່ບໍ່ຮູ້ວິທີທີ່ຈະບັນລຸມັນ. ແລ້ວຂ້ອຍໄດ້ພົບກັບຄົນທີ່ປ່ຽນແປງຊີວິດຂ້ອຍ. ສິ່ງທີ່ຂ້ອຍກຳລັງຈະແບ່ງປັນກັບເຈົ້າໄດ້ຊ່ວຍໃຫ້ຂ້ອຍສາມາດເດີນທາງໄປຫຼາຍກວ່າ 40 ປະເທດ, ສ້າງທຸລະກິດດິຈິຕອນທີ່ເນັ້ນໃສ່ມືຖື 100 ເປີເຊັນ ແລະ ສິ່ງທີ່ສຳຄັນທີ່ສຸດ, ການຄວບຄຸມເວລາ ແລະ ການເງິນຂອງຂ້ອຍຄືນມາໄດ້. ແລະ ຄາດເດົາຫຍັງ? ຂ້ອຍບໍ່ແມ່ນຜູ້ຊ່ຽວຊານດ້ານການທ່ອງທ່ຽວ ແລະ ຂ້ອຍກໍບໍ່ແມ່ນຜະລິດຕະພັນດິຈິຕອນ. ແລະ ນັ້ນແມ່ນຄວາມງາມຂອງແນວຄວາມຄິດນີ້. ມັນງ່າຍສຳລັບທຸກຄົນທີ່ຈະເຂົ້າໃຈ. ໂອກາດທີ່ຄົ້ນພົບແມ່ນມາຈາກບໍລິສັດທີ່ສ້າງຕັ້ງຂຶ້ນໃນປີ 2013 ອີເຮເດນ ເຊິ່ງເປັນສະໂມສອນທ່ອງທ່ຽວເອກະຊົນ. ດ້ວຍປະສົບການຫຼາຍກວ່າ 10 ປີ, ລູກຄ້າຫຼາຍກວ່າ 600 ຄົນທົ່ວໂລກ, ລາຍຮັບປະຈຳປີເກີນ 100 ລ້ານຄົນ ແລະ ສະມາຊິກຫຼາຍພັນຄົນປະຢັດເງິນໄດ້ທຸກມື້ຍ້ອນສະໂມສອນທ່ອງທ່ຽວແຫ່ງນີ້. ແຕ່ນັ້ນບໍ່ແມ່ນທັງໝົດ. ສະໂມສອນນີ້ໄດ້ພັດທະນາບາງສິ່ງບາງຢ່າງທີ່ເປັນເອກະລັກ. ແພລດຟອມການທ່ອງທ່ຽວດຽວໃນໂລກທີ່ປະສົມປະສານປັນຍາປະດິດ. ໃນເວລາພຽງບໍ່ເທົ່າໃດວິນາທີ, ທ່ານສາມາດຈັດການເດີນທາງທີ່ຄົບຖ້ວນ ແລະ ປະຢັດເງິນໄດ້ຫຼາຍຮ້ອຍເອີໂຣ. ບໍລິສັດຍັງເປັນຄູ່ຮ່ວມງານຂອງຜູ້ຫຼິ້ນທີ່ໃຫຍ່ທີ່ສຸດໃນຕະຫຼາດ, ລວມທັງ Emo, Dunhill, Chamot Citiki, Wiria, Viyen ແລະ Tenyivik. ສະຫຼຸບແລ້ວ, ຄວາມແຂງແກ່ນແມ່ນໄດ້ຮັບການຍອມຮັບ ແລະ ນະວັດຕະກຳແມ່ນກຸນແຈສຳຄັນ. ເບິ່ງດ້ວຍຕົວທ່ານເອງ. ນີ້ແມ່ນຕົວຢ່າງຂອງແພລດຟອມຂອງພວກເຮົາ ແລະ ຈຳນວນເງິນທີ່ທ່ານສາມາດປະຢັດໄດ້ໃນມື້ນີ້. ຍິນດີຕ້ອນຮັບສູ່ແພລດຟອມນີ້. ດັ່ງທີ່ທ່ານສາມາດເຫັນໄດ້ໃນໜ້າຈໍ, ທ່ານຈະພົບເຫັນການບໍລິການທັງໝົດທີ່ແອັບພລິເຄຊັນສະເໜີໃຫ້. ມື້ນີ້, ພວກເຮົາຈະສຸມໃສ່ກຸ້ງສອງຊະນິດທີ່ມີລາຍລະອຽດສະເພາະເຈາະຈົງຫຼາຍ. ອັນທຳອິດແມ່ນ ຮຽວຊຽວ ອະນຸເທ. ທ່ານສາມາດອອກແບບການເດີນທາງ, ໂຮງແຮມ, ຖ້ຽວບິນ ແລະ ກິດຈະກຳທັງໝົດຂອງທ່ານດ້ວຍການຄລິກພຽງສອງສາມຄັ້ງໃນເວລາບໍ່ຮອດ 20 ວິນາທີ ຈາກຈຸດໝາຍປາຍທາງຫຼາຍກວ່າ 2 ລ້ານຈຸດໝາຍປາຍທາງ ແລະ ປະຢັດເງິນໄດ້ຫຼາຍຮ້ອຍ ຫຼື ແມ່ນແຕ່ຫຼາຍພັນເອີໂຣ. ມື້ນີ້, ພວກເຮົາຈະໃຊ້ມື້ອື່ນເປັນຕົວຢ່າງ, ແຕ່ວັນທີ 7 ຫາວັນທີ 13 ຂອງເດືອນ. ສະນັ້ນ, ຄຳຖາມທຳອິດຈາກທຸກຄົນຄື ເຈົ້າຢາກໄປໃສ ແລະ ໃນມື້ໃດ? ຄຳຖາມທີສອງແມ່ນ ຈະມີຈັກຄົນເຂົ້າຮ່ວມໃນການເດີນທາງນີ້? ສົມມຸດວ່າມີສອງຄົນ. ຄຳຖາມທີສາມ, ທ່ານມີງົບປະມານປະເພດໃດ? ຕ່ຳ, ກາງ ຫຼື ສູງ? ຄຳຖາມທີສີ່ ແລະ ຄຳຖາມສຸດທ້າຍ, ສູນກິດຈະກຳທີ່ທ່ານມັກທີ່ສຸດແມ່ນຫຍັງ? ຕົວຢ່າງ, ການທ່ອງທ່ຽວດ້ວຍເຮືອບິນໂຮເວີຄຣາຟ, ກິລາທີ່ຮຸນແຮງ, ການທ່ອງທ່ຽວຕົວເມືອງ, ການທ່ອງທ່ຽວວັດທະນະທຳ, ກິດຈະກຳໃດກໍຕາມທີ່ມີຄວາມຕ້ອງການ. ແລະ ຄ່ອຍຄລິກຄົ້ນຫາ. ເບິ່ງແມ້, ອີກພຽງບໍ່ເທົ່າໃດວິນາທີ, ລາວຈະອອກແບບການເດີນທາງໄປເອເຊຍຂອງຂ້ອຍ. ປັນຍາປະດິດຂອງພວກເຮົາຫາກໍອອກແບບການເດີນທາງໄປເອເຊຍທີ່ສົມບູນແບບສຳລັບພວກເຮົາ. ພວກເຮົາມີຂໍ້ມູນລະອຽດກ່ຽວກັບຕົວເມືອງ, ລວມທັງແຜນທີ່ສາມມິຕິ. ພວກເຮົາຈະພົບເຫັນໂຮງແຮມທັງໝົດຢູ່ທີ່ນີ້, ວິທີການຈອງຖ້ຽວບິນ ແລະ ແຜນການເດີນທາງທັງໝົດຕະຫຼອດອາທິດ. ໃນມື້ທຳອິດ, ພວກເຮົາໄດ້ຮັບກິດຈະກຳຫຼາຍຢ່າງ, ລວມທັງການທ່ຽວຊົມເມືອງເອເຊຍ, ຫ້າສະຖານທີ່ ແລະ ສີ່ຈຸດຊົມວິວປ່າໄມ້, ທັງໝົດພາຍໃນ 3 ຊົ່ວໂມງເຄິ່ງ. ຖ້າທ່ານຕ້ອງການຮູ້ລາຍລະອຽດເພີ່ມເຕີມກ່ຽວກັບກິດຈະກຳໃດໜຶ່ງ, ທ່ານພຽງແຕ່ຄລິກໃສ່ມັນ ແລະ ທ່ານຈະພົບເຫັນຮູບພາບທີ່ກ່ຽວຂ້ອງທັງໝົດ, ພາບລວມຂອງກິດຈະກຳ, ສິ່ງທີ່ລວມຢູ່, ສິ່ງທີ່ຈະເກີດຂຶ້ນເທື່ອລະຂັ້ນຕອນ ແລະ ທີ່ສຳຄັນກວ່ານັ້ນ, ການທົບທວນຂອງລູກຄ້າຈາກເວັບໄຊຕ່າງກ່ຽວກັບກິດຈະກຳນີ້. ກັບຄືນໄປຫາການຄົ້ນຫາຂອງພວກເຮົາ, ພວກເຮົາຈະມີກິດຈະກຳທີ່ແຕກຕ່າງກັນທີ່ແນະນຳສຳລັບມື້ທຳອິດ ແລະ ສຳລັບມື້ທີສອງເຊັ່ນກັນ. ພວກເຮົາຂໍແນະນຳໃຫ້ຂີ່ເຮືອເດວິນີເນເພື່ອທ່ຽວຊົມອາຫານຍ່າງ. ໃນມື້ທີສາມ ແລະ ສີ່, ທ່ານມີຕາຕະລາງເວລາໃຫ້ເລືອກເປັນເວລາໜຶ່ງອາທິດ. ບັດນີ້, ໃຫ້ພວກເຮົາເບິ່ງພາກສ່ວນໂຮງແຮມ. ພວກເຮົາຈະເລີ່ມຕົ້ນດ້ວຍການປະຢັດ 45 ເປີເຊັນ, 43 ເປີເຊັນ, 44 ເປີເຊັນ ແລະ 39 ເປີເຊັນ. ຖ້າຂ້ອຍຢຸດຢູ່ທີ່ໂຮງແຮມເວັນທີເປີຣີເອເຊຍ, ໂຮງແຮມນີ້ໄດ້ຖືກສະເໜີລາຄາທາງອອນລາຍຢູ່ທີ່ 824 ເອີໂຣຕໍ່ອາທິດສຳລັບສອງຄົນ. ສຳລັບພວກເຮົາ, ລາຄາພຽງແຕ່ 1736 ເອີໂຣຕໍ່ອາທິດສຳລັບສອງຄົນ. ພວກເຮົາຈະປະຢັດໄດ້ຫຼາຍກວ່າ 1088 ເອີໂຣ. ແລະ ຂ້ອຍຂໍແນະນຳໃຫ້ພວກເຮົາປຽບທຽບພວກມັນໂດຍກົງໃນເວທີສາທາລະນະທີ່ເຈົ້າທຸກຄົນຄຸ້ນເຄີຍ. ພວກເຮົາຢູ່ໃນເວທີສາທາລະນະນີ້. ພວກເຮົາຈະພິມຊື່ໂຮງແຮມນັ້ນໃນເອເຊ. ແນ່ນອນ, ໃນມື້ດຽວກັນ ແລະ ໃນເວທີນີ້, ພວກເຮົາໄດ້ພົບໂຮງແຮມດຽວກັນໃນລາຄາ 2.19 ເອີໂຣຕໍ່ອາທິດສຳລັບສອງຄົນ ບວກກັບພາສີ ແລະ ຄ່າທຳນຽມ 630 ເອີໂຣ. ນັ້ນແມ່ນທັງໝົດ 2.82 ເອີໂຣຕໍ່ອາທິດສຳລັບສອງຄົນ. ໃນຂະນະດຽວກັນກັບພວກເຮົາ, ທ່ານສາມາດໄດ້ຮັບມັນໃນລາຄາ 1.74 ເອີໂຣຕໍ່ອາທິດສຳລັບສອງຄົນ. ແລະ ແນ່ນອນ, ຈະມີໂຮງແຮມຕັ້ງແຕ່ 1 ຫາ 5 ດາວ. ຫຼັງຈາກນັ້ນ, ທ່ານສາມາດຈອງໂຮງແຮມປະເພດທີ່ເໝາະສົມກັບທ່ານໄດ້. ແລະ ແນ່ນອນ, ຂ້າພະເຈົ້າຂໍເວົ້າຊ້ຳອີກວ່າ, ໃນທີ່ນີ້ຂ້າພະເຈົ້າກຳລັງໃຊ້ເອເຊເປັນຕົວຢ່າງ, ແຕ່ທ່ານມີຈຸດໝາຍປາຍທາງຫຼາຍກວ່າ 2 ລ້ານຈຸດໝາຍປາຍທາງ. ບັດນີ້, ພວກເຮົາຈະກ້າວໄປສູ່ແຖບທີສອງທີ່ຂ້ອຍຢາກແບ່ງປັນກັບເຈົ້າໃນມື້ນີ້, ເຊິ່ງແມ່ນປະສົບການຊີວິດ. ປະສົບການຊີວິດໝາຍເຖິງແພັກເກດການທ່ອງທ່ຽວທີ່ສ້າງຂຶ້ນໂດຍບໍລິສັດ. ບ່ອນທີ່ທ່ານຈະພົບເຫັນໂຮງແຮມທີ່ມີຢ່າງໜ້ອຍ 4 ຫຼື 5 ດາວ, ບວກກັບທາງເລືອກອາຫານເຊົ້າເຊັ່ນ ອາຫານເຊົ້າ. ປະສົບການຊີວິດແຕ່ລະຢ່າງແມ່ນເປັນເອກະລັກສະເພາະດ້ວຍການບໍລິການທີ່ແຕກຕ່າງກັນ. ໂດຍການໃຊ້ຕົວຢ່າງໃນປັດຈຸບັນໃນລາຍການຂອງພວກເຮົາ, ພວກເຮົາຈະພົບເຫັນ ຮີຮີອີທີເຄລດ, ການລ່ອງເຮືອໃນທະເລເມດີເຕີຣາເນ, ຢູນີ, ເມັກຊິໂກ, ມາເລເຊຍ, ອາຊີ, ອຸກນິສໄນເຄ, ຫຼືແມ່ນແຕ່ເທເຢລເອ, ເອນີອີ, ໂຕໂຮນອີ, ເຢຮີເຢບ, ເຢນ, ເຢລ. ສຳລັບຜູ້ທີ່ບໍ່ເຄີຍຝັນຢາກເຂົ້າຮ່ວມງານເທດສະການຢູ່ເຢລ, ພວກເຮົາຂໍສະເໜີສິ່ງນັ້ນໃນລາຍການຂອງພວກເຮົາ. ລອງມາເບິ່ງໃກ້ກັນ. 5 ມື້ 4 ຄືນ, ບວກກັບ 605 ຄະແນນແຕ່ລະຄະແນນສຳລັບການພັກຜ່ອນ, ແລະ ພວກເຮົາຈະສາມາດໃຊ້ສິ່ງທີ່ພວກເຮົາເອີ້ນວ່າຄະແນນສະສົມຄະແນນໄດ້. ນີ້ແມ່ນສິ່ງສຳຄັນຫຼາຍ. ທ່ານຈະໄດ້ຮັບລາງວັນປະຈຳເດືອນທີ່ກ່ຽວຂ້ອງກັບສະມາຊິກຂອງທ່ານ. 1 ຄະແນນເທົ່າກັບ 1. ສະນັ້ນ, ໃນທີ່ນີ້ຂ້ອຍຈະສາມາດຫັກ 300 ຈາກການພັກຜ່ອນຂອງຂ້ອຍ. ລອງນຶກພາບເບິ່ງວ່າຂ້ອຍຕ້ອງຈ່າຍພຽງແຕ່ 300 ໂດລາສຳລັບການພັກຜ່ອນຢູ່ງານບຸນເຢລ ແລະ ເບິ່ງວ່າມີຫຍັງລວມຢູ່. ໂດຍການຄລິກໃສ່ປະສົບການຊີວິດ, ທ່ານຈະສາມາດໄດ້ຮັບລາຍລະອຽດທັງໝົດຂອງການເດີນທາງຄັ້ງນີ້. ຢູ່ທີ່ນີ້, ພວກເຮົາຈະໄດ້ພັກ 5 ມື້ 4 ຄືນ, ລວມທັງອາຫານເຊົ້າທັງໝົດ ແລະ ຫ້ອງພັກແບບຮູບິລໃນໂຮງແຮມແຫ່ງນີ້. ອອກແບບໂດຍແວະ ແລະ ທ່ານຈະມີລາຍລະອຽດອື່ນອີກຫຼາຍຢ່າງ, ຮູບພາບຂອງໂຮງແຮມ. ທ່ານຍັງຈະໄດ້ຮັບຕາຕະລາງເວລາປະຈຳວັນ. ທຸກຢ່າງຖືກອະທິບາຍ. ແລະ ຖ້າຂ້ອຍຕ້ອງການຈອງຫ້ອງຢູ່ທີ່ນີ້, ຂ້ອຍຄລິກທີ່ນີ້. ຈອງວັນທີ. ຂ້ອຍໄດ້ໄປທີ່ໜ້າຈອງສຸດທ້າຍບ່ອນທີ່ຂ້ອຍສາມາດໃຊ້ຄະແນນສະສົມຄະແນນຂອງຂ້ອຍໄດ້ ແລະ ຈຳນວນເງິນທັງໝົດທີ່ຍັງເຫຼືອທີ່ຕ້ອງຈ່າຍແມ່ນ 345 ຫຼັງຈາກຫັກຄະແນນແລ້ວ. ແລະ ກ່ຽວກັບປະສົບການຊີວິດ, ຂ້ອຍໄດ້ສະແດງໃຫ້ເຈົ້າເຫັນພຽງແຕ່ສ່ວນນ້ອຍຂອງລາຍການຂອງພວກເຮົາເທົ່ານັ້ນ. ພວກເຮົາໄດ້ຢຸດຢູ່ເຢລ. ແຕ່ຖ້າຂ້ອຍໄປຫາໜ້າທີສາມຂອງລາຍການ, ພວກເຮົາອາດຈະພົບຈຸດໝາຍປາຍທາງໃນຝັນອື່ນເຊັ່ນ ອີເວເງດ, ນູເກເນ. ພວກເຮົາຍັງສາມາດໄປທີ່ກູຍິນເຮວ, ເຢເຢ, ຢາວໍໂດເທເຢ ແລະ ຈຸດໝາຍປາຍທາງອື່ນອີກຫຼາຍແຫ່ງ. ໂດຍສະເລ່ຍແລ້ວ, ມີຈຸດໝາຍປາຍທາງປະສົບການຊີວິດໃໝ່ 3 ຫາ 5 ແຫ່ງທີ່ຖືກເປີດຕົວໃນແຕ່ລະເດືອນ. ແຕ່ມັນຍັງມີບາງສິ່ງບາງຢ່າງທີ່ດີກວ່ານັ້ນອີກ. ລອງນຶກພາບເບິ່ງວ່າເຈົ້າກຳລັງແນະນຳສະໂມສອນນີ້. ຕະຫຼາດໂລກໜຶ່ງທີ່ມີມູນຄ່າຫຼາຍພັນລ້ານໂດລາແມ່ນການທ່ອງທ່ຽວ ແລະ ເທັກໂນໂລຢີປັນຍາປະດິດໄດ້ປ່ຽນແປງຊີວິດປະຈຳວັນຂອງປະຊາຊົນຫຼາຍພັນຄົນ. ໂອກາດທີ່ຈະສ້າງທຸລະກິດດິຈິຕອນຂອງທ່ານເອງໄດ້ຢ່າງງ່າຍດາຍ ແລະ ທົ່ວໂລກ. ເວົ້າໃຫ້ຊັດເຈນແລ້ວ, ພວກເຮົາກຳລັງສ້າງສະໂມສອນການທ່ອງທ່ຽວ ແລະ ໂອກາດດ້ານດິຈິຕອນແຫ່ງທຳອິດຂອງໂລກ. ພຽງແຕ່ແນະນຳສະໂມສອນ, ທ່ານສາມາດໄດ້ຮັບຄ່ານາຍໜ້າໂດຍກົງ, ຮັບໂບນັດໄວ, ສ້າງລາຍໄດ້ແບບເງຍ ແລະ ແມ້ກະທັ່ງຊະນະໂດນັດລົດ. ນີ້ແມ່ນທຸລະກິດທີ່ຖືກອອກແບບມາເພື່ອໃຫ້ສາມາດຂະຫຍາຍໄດ້ ແລະ ສາມາດເຂົ້າເຖິງໄດ້ສຳລັບທຸກຄົນ. ທ່ານສາມາດໄດ້ຮັບໂບນັດຕັ້ງໄຂ່ໃນໂຄງສ້າງໂດຍພຽງແຕ່ແນະນຳແພລດຟອມ. ແຫຼ່ງລາຍຮັບທຳອິດດຶງດູດລູກຄ້າ. ເມື່ອທ່ານແນະນຳສະມາຊິກໃໝ່ໃຫ້ສະໂມສອນ, ທ່ານຈະໄດ້ຮັບ 80 ແລະ ໂບນັດນີ້ສາມາດເພີ່ມຂຶ້ນໄດ້. ທ່ານສາມາດຫາເງິນໄດ້ສູງເຖິງ 200 ສຳລັບສະມາຊິກແຕ່ລະຄົນທີ່ທ່ານແນະນຳມາຍັງແພລດຟອມ. ແຫຼ່ງລາຍຮັບທີສອງ, ໂບນັດເລີ່ມຕົ້ນໄວ. ໃນ 21 ມື້ທຳອິດ, ຖ້າທ່ານແນະນຳລູກຄ້າຫົກຄົນມາສູ່ແພລດຟອມ, ບໍລິສັດຈະຈ່າຍໂບນັດໃຫ້ທ່ານ 450. ລອງນຶກພາບວ່າທ່ານແນະນຳລູກຄ້າຫົກຄົນໃນ 21 ມື້ທຳອິດ. ນັ້ນຈະເຮັດໃຫ້ເຈົ້າໄດ້ຮັບຄ່ານາຍໜ້າຈາກການຊື້ລູກຄ້າທັງໝົດ 930 ບວກກັບຄ່ານາຍໜ້າໃນ 21 ມື້ທຳອິດ. ແຫຼ່ງລາຍຮັບທີສາມຂອງພວກເຮົາແມ່ນໂບນັດລົດຂອງພວກເຮົາ. ດ້ວຍສະມາຊິກພຽງ 50 ຄົນໃນກຸ່ມລູກຄ້າຂອງທ່ານ, ບໍລິສັດຈະໃຫ້ໂບນັດປະຈຳເດືອນ 500 ໂດລາສຳລັບການຊື້, ເຊົ່າ ຫຼື ເຊົ່າລົດ. ດຽວນີ້, ມັນເປັນສິ່ງສຳຄັນທີ່ຈະເຂົ້າໃຈວ່າໂປຣໄຟລູກຄ້າຂອງຂ້ອຍປະກອບມີຫຍັງແດ່. ດັ່ງທີ່ທ່ານສາມາດເຫັນໄດ້ໃນຮູບພາບ, ສົມມຸດວ່າຂ້ອຍສ່ວນຕົວໄດ້ແນະນຳແພລດຟອມນີ້ໃຫ້ກັບສາມຄົນ, ແລະ ທັງສາມຄົນນັ້ນຍັງໄດ້ແນະນຳມັນໃຫ້ກັບຄົນຈຳນວນໜຶ່ງທີ່ຢູ່ອ້ອມຮອບພວກເຂົາທີ່ພວກເຂົາຮູ້ຈັກທີ່ມັກການເດີນທາງ ຫຼື ສ້າງລາຍໄດ້ເສີມ. ລາຍຊື່ລູກຄ້າຂອງຂ້ອຍຈະປະກອບມີຜູ້ທີ່ຂ້ອຍໄດ້ແນະນຳທັງໂດຍກົງ ແລະ ໂດຍທາງອ້ອມ. ແລະ ດັ່ງນັ້ນ, ເມື່ອຂ້ອຍມີສະມາຊິກຮອດ 50 ຄົນ, ຂ້ອຍຈະໄດ້ຮັບໂດນັດ 500 ຂອງຂ້ອຍ. ແຫຼ່ງລາຍຮັບທີສີ່ແມ່ນລາຍໄດ້ແບບຣີເທວ. ທີ່ນີ້ທ່ານມີໂອກາດທີ່ຈະພັດທະນາອາຊີບຂອງທ່ານ ແລະ ມີລາຍໄດ້ປະຈຳເດືອນ. ໃນລະດັບທຳອິດ, ດ້ວຍຜົນງານຂອງລູກຄ້າທີ່ມີສະມາຊິກສາມຄົນ, ທ່ານຈະໄດ້ຮັບ 120 ຕໍ່ເດືອນ. ລະດັບທີສອງ ຄຳ ມີຖານລູກຄ້າ 12 ສະມາຊິກ, ລາຄາ 300 ຕໍ່ເດືອນ. ລະດັບສາມ ແພລຕິນຳ ສະມາຊິກ 30 ຄົນ, 450 ຄົນ. ຕໍ່ໄປ, ພວກເຮົາມີທາດໄທທານຽມຢູ່ທີ່ 750, ຫີນຢົກຢູ່ທີ່ 1200, ໄຂ່ມຸກຢູ່ທີ່ 2400 ແລະ ຫີນທັບທິມຢູ່ທີ່ 4500. ສິ່ງສຳຄັນທີ່ຕ້ອງເຂົ້າໃຈຢູ່ທີ່ນີ້ແມ່ນວ່າທ່ານຈະມີລະດັບທີ່ແຕກຕ່າງກັນເພື່ອໃຫ້ເໝາະສົມກັບເປົ້າໝາຍ ແລະ ຄວາມທະເຍີທະຍານຂອງແຕ່ລະຄົນ. ຖ້າທ່ານກຳລັງຊອກຫາແຫຼ່ງລາຍຮັບເພີ່ມເຕີມ, ໃຫ້ກວດເບິ່ງລະດັບເງິນ 5 ໄທທານຽມ. ຖ້າທ່ານຕ້ອງການລາຍໄດ້ເສີມ, ໃຫ້ກວດເບິ່ງລະດັບຕັ້ງແຕ່ຫີນຢົກຫາຫີນທັບທິມ. ແລະ ຖ້າທ່ານມີຄວາມທະເຍີທະຍານ ແລະ ຄວາມຕັ້ງໃຈທີ່ແທ້ຈິງ, ທ່ານຈະມີລະດັບທີ່ໜ້າຕື່ນເຕັ້ນເຊັ່ນ ເພັດແຍ່, ເພັດຄູ່, ເພັດສາມຊັ້ນ, ເພັດສີຟ້າ ຫຼື ແມ່ນແຕ່ເພັດສີດຳ. ສິ່ງດຽວທີ່ຂ້ອຍຢາກຊີ້ໃຫ້ເຫັນຢູ່ນີ້ແມ່ນແນ່ນອນວ່າສິ່ງນີ້ບໍ່ໄດ້ເກີດຂຶ້ນຕາມທຳມະຊາດ. ທ່ານຈະຕ້ອງເຮັດວຽກໜັກ, ມີວິໄນ, ມີວິໄສທັດໄລຍະຍາວ ແລະ ເໜືອສິ່ງອື່ນໃດ, ຈົ່ງເຕັມໃຈທີ່ຈະຮຽນຮູ້. ເພື່ອໃຊ້ປະໂຫຍດຈາກຜົນປະໂຫຍດທັງໝົດນີ້, ພວກເຮົາໄດ້ສ້າງສູດທີ່ເອີ້ນວ່າ ງີບໍວໍ. ມັນຈະເຮັດໃຫ້ທ່ານສາມາດເຂົ້າເຖິງການບໍລິການທັງໝົດ ແລະ ຄວາມສາມາດໃນການແບ່ງປັນແພລດຟອມຂອງທ່ານກັບໝູ່ເພື່ອນສະໜິດ ຫຼື ສະມາຊິກໃນຄອບຄົວໄດ້ສີ່ຄົນ. ມັນເລີ່ມຕົ້ນພຽງແຕ່ 588, ຫຼັງຈາກນັ້ນມັນເປັນ 120 ຕໍ່ເດືອນ. ແຕ່ນີ້ແມ່ນສ່ວນທີ່ດີທີ່ສຸດ. ຄະແນນ 120 ຂອງເຈົ້າໃນແຕ່ລະເດືອນບໍ່ໄດ້ຖືກໃຊ້ຈ່າຍ, ມັນຈະຖືກປ່ຽນເປັນຄະແນນສະສົມຄະແນນ. ແລະ ດີກວ່ານັ້ນ, ພວກເຮົາກຳລັງໃຫ້ທ່ານສອງເທົ່າ. ນັ້ນແມ່ນ 240 ຄະແນນຄວາມພັກດີ, ເທົ່າກັບ 240. ເວົ້າງ່າຍ, ທ່ານຈ່າຍເງິນໃນແຕ່ລະເດືອນ, ແຕ່ທ່ານຈະໄດ້ຮັບມູນຄ່າສອງເທົ່າທີ່ສາມາດນຳໃຊ້ສຳລັບການເດີນທາງ. ແລະ ຖ້າທ່ານຍັງສົງໄສຢູ່ວ່າ, ແມ່ນແລ້ວ, ແຕ່ຄ່າທຳນຽມສະມາຊິກລາຍເດືອນລະ? ຄຳຕອບແມ່ນງ່າຍດາຍ. ພຽງແຕ່ແນະນຳສະມາຊິກສາມຄົນໃຫ້ມາສະໂມສອນ ແລະ ຄ່າທຳນຽມສະມາຊິກຂອງທ່ານຈະເປັນຄ່າໃຊ້ຈ່າຍຂອງທ່ານເອງທັງໝົດ. ນອກຈາກນັ້ນ, ໃນແຕ່ລະປີທ່ານມີໂອກາດທີ່ຈະໃຊ້ຄະແນນສະສົມຄະແນນຂອງທ່ານ 100 ເປີເຊັນ ຢູ່ຈຸດໝາຍປາຍທາງແຫ່ງໜຶ່ງໃນຜົນງານປະສົບການຊີວິດ. ດັ່ງນັ້ນ, ທ່ານຈະໄດ້ຮັບການທ່ອງທ່ຽວໂດຍບໍ່ເສຍຄ່າໃນແຕ່ລະປີ ແລະ ພ້ອມກັນນັ້ນກໍພັດທະນາແຫຼ່ງລາຍຮັບເພີ່ມເຕີມ. ຫຼັງຈາກທົບທວນຄືນທັງໝົດນີ້ແລ້ວ, ທ່ານມີສອງທາງເລືອກ. ກ່ອນອື່ນໝົດ, ໃຫ້ປິດວິດີໂອນີ້ ແລະ ເລືອກທີ່ຈະບໍ່ປ່ຽນແປງຫຍັງໃນມື້ນີ້. ໜຶ່ງປີຕໍ່ມາ, ລອງຫວນຄິດເຖິງອະດີດ ແລະ ບອກຕົວເອງວ່າເຈົ້າຄວນຄວ້າໂອກາດນີ້ໄວ້. ທາງເລືອກທີສອງແມ່ນເຂົ້າຮ່ວມກັບພວກເຮົາດຽວນີ້. ເລີ່ມຕົ້ນການເດີນທາງດ້ວຍງົບປະມານທີ່ຈຳກັດ, ສ້າງທຸລະກິດດິຈິຕອນຂອງທ່ານເອງ ແລະ ຍຶດເອົາອິດສະຫຼະພາບທີ່ທ່ານສົມຄວນໄດ້ຮັບ. ຫຼາຍພັນຄົນເຄີຍເຮັດແບບນັ້ນກ່ອນທ່ານ. ຄຳຖາມດຽວຄືເຈົ້າຈະເປັນຄົນຕໍ່ໄປບໍ່?